ດີວ່າໄດ້ຮັບຂ່າວກໍບໍ່ຄ່ອຍດີປານໃດເນາະ ພີ່ນ້ອງເນາະ ສຳລັບທາງຜູ້ເປັນປ້າເນາະ ທາງອັນປ້າ ທາງເອື້ອຍແມ່ນ້ອງເປວນີ້ແຫຼະ ພີ່ນ້ອງເນາະ. ມື້ວານນີ້ກໍພາໄປຫາໝໍ ໄປເນາະ ໄດ້ 2 ເດືອນແຫຼະ ທາງແພດໝໍເພິ່ນບອກວ່າ ກ່ຽວກັບເດັກທາລົກນີ້ແຫຼະ ພີ່ນ້ອງເນາະ 2 ເດືອນແຫຼະ ຍັງຢູ່ໄວ ຍັງບໍ່ເຕີບໂຕ ສ່ຳໂປ້ມື ປະມານນີ້ແຫຼະ ທາລົກໄດ໋. ແມ່ນ ມັນບໍ່ຂະຫຍາຍໂຕ ແລ້ວບັດນີ້ໝໍເພິ່ນກໍເລີຍຫາຕົງທີ່ອັນຫົວໃຈຫັ້ນນະ ມັນບໍ່ເຕັ້ນບັດ. ແຕ່ວ່າມື້ເຊົ້ານີ້ກໍລາວສົ່ງຮູບມາໃຫ້ເບິ່ງ ເລືອດອອກເປັນກ້ອນເລີຍ. ເພາະມື້ເຊົ້ານີ້ບໍ່? ແມ່ນ ປະມານ 6 ໂມງ 7 ໂມງແຫຼະ. ປ້າ. 9 ໂມງເຄິ່ງ ຟ້າຝົນຕົກແດ່ບໍ່ຕົກແດ່ເນາະ ແຕ່ວ່າມື້ຄືນຕົກເບິດມື້ເບິດຄືນ ຕົກແຮງຂະໜາດເລີຍພີ່ນ້ອງເອີຍເນາະ. ປ້າ ເອົາຈົນນ້ຳທາງນີ້ຈົນທະລັກ ຈົນຊິຂາດເປື່ອຍເບິດ ຄັນຊິເວົ້າກັນເນາະ. ກະໂຊກດີແຕ່ວ່າພີ່ນ້ອງເຮົາເຮັດປາເຮັດຕ້ອນເຮັດດີນີ້ແຫຼະພີ່ນ້ອງເນາະ ປີນີ້ນີ້ໄດ້ຫຼາຍເນາະ ເຮັດປາ ເຮັດປາສົ້ມ ເຮັດປາແດກ ຫຼາຍສິ່ງຫຼາຍຢ່າງເນາະ ຖ້າຝົນຕົກດີນະ. ແຕ່ວ່າກະສຳລັບທາງຜູ້ຄົນທີ່ມີຄວາມຕັ້ງມົກຕັ້ງໃຈ ຫຼືວ່າກຳລັງເລີ່ມເນາະ ແຕ່ວ່າກໍມີຂ່າວຮ້າຍເຂົ້າມາໃນຊີວິດເນາະ ພີ່ນ້ອງເນາະ. ສຳລັບທາງບ່າວຊຽງກໍຂໍເປັນກຳລັງໃຈໃຫ້ອີກໜຶ່ງເນາະ ຫຼືວ່າທາງໃນຄອບຄົວ ພໍດີວ່າໄດ້ຮັບຂ່າວກໍບໍ່ຄ່ອຍດີປານໃດເນາະ ພີ່ນ້ອງເນາະ ສຳລັບທາງຜູ້ເປັນປ້າເນາະ ທາງອັນປ້າ ທາງເອື້ອຍແມ່ນ້ອງເປວນີ້ແຫຼະ ພີ່ນ້ອງເນາະ. ມື້ວານນີ້ກໍພາໄປຫາໝໍ ໄປກວດອັນຕຣາຊາວ ຫາກໍໄດ້ 2 ເດືອນເນາະ ໄດ້ 2 ເດືອນແຫຼະ ທາງແພດໝໍເພິ່ນບອກວ່າ ກ່ຽວກັບເດັກທາລົກນີ້ແຫຼະ ພີ່ນ້ອງເນາະ 2 ເດືອນແຫຼະ ຍັງຢູ່ໄວ ຍັງບໍ່ເຕີບໂຕ ຍັງບໍ່ທັນໄດ້ເວົ້າຂໍອະນຸຍາດນຳພີ່ນ້ອງ ຍັງບໍ່ທັນໄດ້ອັນ ສ່ຳນີ້ກ້ອຍຍັງບໍ່ຈັກ ແລ້ວກະເພິ່ນບອກວ່າເດັກທາລົກນີ້ບໍ່ມີຫົວໃຈ ກໍເລີຍທຳໃຫ້ ໜ້າຈະກ່ຽວກັບໄວເຕີບໂຕຂອງຄົນທາລົກນະພີ່ນ້ອງເອີຍ ໜ້າຈະຍຸຕິເນາະ. ບັດນີ້ທາງແພດເພິ່ນກໍໃຫ້ຄຳແນະນຳ ເອົາ ຫັ້ນແຫຼະພີ່ນ້ອງເອີຍ ພໍດີບ່າວຊຽງກໍໂທຄຸຍກັບທາງແມ່ນ້ອງເປວເມື່ອຄືນນີ້ ກໍດຽວອັບເດດເບິ່ງນຳກັນອີກຮອບເຊົ້າເນາະ ເພາະວ່າຕອນນີ້ກໍອາການນີ້ຈັກຊິຈັ່ງໃດທາງປ້າກັບພີ່ນ້ອງເນາະ ເພາະວ່າກໍເປັນຫ່ວງເດ້ພີ່ນ້ອງເອີຍ ແຕ່ວ່າສ່ວນຫຼາຍກໍເຮົາເມືອບໍ່ໄດ້ຈັ່ງຊີ້ແຫຼະພີ່ນ້ອງເນາະ ແຕ່ວ່າຈຳເປັນແລ້ວກໍຈັ່ງເມືອ ພາໄປຫາໝໍກໍມີແຕ່ທາງແມ່ນ້ອງເປວ ຂີ່ລົດຈັກຊ້ອນໄປຫັ້ນແຫຼະພີ່ນ້ອງເນາະ ບໍ່ສະບາຍ ແຕ່ວ່າເປັນພີ່ນ້ອງກໍເພິ່ງພາກັນໄດ້ຢູ່ພີ່ນ້ອງເນາະ ທາງແມ່ນ້ອງເປວ ຫຼືວ່າທາງແມ່ນ້ອງຢູຣິກໍບໍ່ສະບາຍ ກໍທາງແມ່ນ້ອງເປວກໍພາໄປ ຕ່າງຄົນກໍຕ່າງໃຫ້ເພິ່ງພາກັນໄດ້ນະພີ່ນ້ອງ ເປັນພີ່ນ້ອງກັນ. ເອົາ ດຽວບ່າວຊຽງຊິໂທຫາທາງແມ່ນ້ອງເປວເນາະ ກະຄົບຮອບ 1 ອາທິດທີ່ເດີນທາງຂຶ້ນມາເໜືອໃນຮອບນີ້ແລ້ວເນາະພີ່ນ້ອງ ໂທດິນນຳລູກເຕົ້າທາງເມຍກ່ອນ ຄິດຮອດແລ້ວພີ່ນ້ອງເອີຍ ບ່າວຊຽງກະ ໂອ້ຍ ຟ້າຝົນຕົກມາໂລດ ນັ່ງໂລດ ຄິດເຫັນມື້ທີ່ແມ່ນ້ອງເປວພາລູກໄປໂຮງຮຽນມື້ນັ້ນແຫຼະພີ່ນ້ອງ ຂີ່ລົດລົ້ມ ຕັ້ງແຕ່ມື້ນັ້ນມາກະ ຄວາມຮູ້ສຶກກະແບບວ່າ ຈິດໃຈນີ້ມັນຄິດຮອດໃນຕອນນັ້ນແຫຼະພີ່ນ້ອງ ແບບວ່າເຫັນທາງລູກເມຍລຳບາກແຮງແລ້ວ ກໍເລີຍ ເອົາ ຢ່າງໜ້ອຍກໍໂທເມືອດິນ ແລ້ວກໍໂທເມືອໃຫ້ກຳລັງໃຈເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກໍມີເລື່ອງລາວມາພູດມາຄຸຍ ມາແຈ້ງໃຫ້ພີ່ນ້ອງເຮົາ FC ທີ່ຕິດຕາມ ແລ້ວກໍຮັບຊົມເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ບໍ່ວ່າຊິເດີນທາງຂຶ້ນມາເຮັດວຽກຢູ່ທາງເໜືອ ຫຼືວ່າຢູ່ບ້ານ ຢູ່ໃສກໍແລ້ວແຕ່ເນາະພີ່ນ້ອງເນາະ ພູດຄຸຍແຈ້ງ ໄດ້ຮັບໄດ້ຮູ້ນຳກັນເນາະ ເພື່ອມີພີ່ນ້ອງອອກແນວທາງທີ່ດີໆ ໃຫ້ຄຳແນະນຳເນາະ. ດຽວໂທຫາທາງແມ່ນ້ອງເປວກ່ອນ. ປະ ຝົນຕົກຫາກໍຢຸດໄດ໋ພີ່ນ້ອງ ບໍ່ຊຽງວ່າຊິລົງໄປຖ່າຍງານຢູ່ນີ້ ກໍເລີຍມາຈອດຢູ່ນີ້ກ່ອນ ພໍດີວ່າຄຸຍວຽກນີ້ແຫຼະເນາະ. ຕິດບໍ່ນໍ ນີ້ສັນຍານບໍ່ຄ່ອຍດີຊ້ຳພີ່ນ້ອງເອີຍ. ໄດ້ຢູ່. ວາງສາຍບາດນີ້ພີ່ນ້ອງ ຈະວ່າມີສາຍເຂົ້າມາຈັກອັນນີ້ເນາະ. ເອົາພັກເບິ່ງອີກຈັກໜ້ອຍເນາະພີ່ນ້ອງເນາະ. ອ້າວ ໂທມາລະ. ຮັລໂຫຼ. ບໍ່ໄດ້ຮັບ ຈະວາງບໍ່? ບໍ່ເດ້ ທາງເຈົ້າແຫຼະວາງ ເພາະວ່າອັນນີ້ຢູ່ເດ້. ລ້າງຖ້ວຍຢູ່ ລ້າງຖ້ວຍ. ເອົາ ພໍດີ ກ່ອນອື່ນເດີ ພໍດີອັດຄລິບໄດ້ເນາະ ໂທມາຫຼິ້ນມານຳຫັ້ນແຫຼະ ບໍ່ໄດ້ໂທມານັ້ນແຫຼະ ຂຶ້ນມາກໍອາທິດປາຍເດ້. ວາງຖ້ວຍກ່ອນກໍໄດ້ ດຽວຈັ່ງຄ່ອຍລ້າງກໍໄດ້. ໂອ້ຍ ເກັບຖ້ວຍ ຈັດແຈງໃຫ້ລູກສາວລ້າງ. ໃຫ້ລູກສາວລ້າງບໍ່? ລູກສາວຊິລ້າງ ເລີຍຈັດແຈງໃຫ້ເພິ່ນ. ໂອ້ ຄືຊະແບບນີ້. ຄືແນ່ເຖາະ. ໄປບາດນີ້ ຈັດການ ແຕ່ວ່າຢາກໄດ້ຄ່າຂະໜົມບໍ່ຈັກເດ້ ຄືມາລ້າງຖ້ວຍລ້າງບ່ວງບໍ່? ເອົາໄປແລ້ວ ຄ່າຂະໜົມນະ. ຮະ? ເອົາຄ່າຂະໜົມໄປກ່ອນເລີຍ. ຫັ້ນນະ ພໍຫັ້ນແລ້ວ. ວ່າຈັ່ງໃດ? ວ່າຈັ່ງໃດ ກະໄດ້ຍິນຂ່າວ ຮັບຂ່າວຄືວ່າບໍ່ຄ່ອຍດີປານໃດຊີ້ດອກ ສຳລັບທາງປ້າ ເປັນຈັ່ງໃດເນາະເລື່ອງລາວ? ຄືນີ້ແຫຼະ ຄືໃນຄລິບຫັ້ນແຫຼະ. ຕອນແລກກໍວ່າເລືອດອອກທຳມະດາແຫຼະ ຕອນນີ້ກໍໄດ້ມາປຶກສາກັນບາດນີ້ ປຶກສາກັນ ເຮົາກໍຢ້ານມັນບໍ່ດີບໍ່ຫຍັງແຫຼະ ກໍເລີຍພາກັນໄປຫາໝໍວານນີ້. ຕອນແລກນະເລືອດອອກຊັ້ນບໍ່? ແມ່ນ ເລືອດອອກ. ມັນອອກແບບ ມັນອອກເປັນສີແບບບໍ່ງາມຫັ້ນນະ ຊັ້ນຊະ. ແບບເລືອດດຳໆ ແບບເລືອດຕົກຄ້າງຕົກຫຍັງໄປປະມານນີ້ບໍ່? ແມ່ນ. ເລືອດ ຄືເລືອດກ້ອນນະ ວ່າໄດ້ກໍໄດ້. ເລືອດບໍ່ງາມ ເລືອດຂີ້ໄດ້ ເລືອດດຳ. ນີ້ກໍເລີຍພາກັນໄປຫາໝໍ ຄືນີ້ແຫຼະ ເຮົາກໍປາດຖະໜາແຕ່ວ່າຢ່າໃຫ້ມັນເປັນຫຍັງຫັ້ນເນາະ. ແລ້ວຕອນແລກກໍວ່າ ກວດໄປກວດມາກໍວ່າໂພງມົດລູກມັນກະກວ້າງຢູ່ ຂະຫຍາຍໂຕຢູ່ ແຕ່ວ່າໝໍກໍເລີຍບອກວ່າໂຕອ່ອນນະ ມັນບໍ່ຂະຫຍາຍໂຕ ບໍ່ພັດທະນາ. ໂອ້ 2 ເດືອນເດ້ເນາະ. ປະມານສ່ຳໂປ້ມືນີ້ ໄປຈັກໂຕອ່ອນ ສາເຫດໃນນີ້ເນາະ ອັນຕາຊາວນະ ສ່ຳໂປ້ມື ປະມານນີ້ແຫຼະ ທາລົກໄດ໋. ແມ່ນ. ມັນບໍ່ຂະຫຍາຍໂຕ ແລ້ວບັດນີ້ໝໍເພິ່ນກໍເລີຍຫາຕົງທີ່ອັນຫົວໃຈຫັ້ນນະ ມັນບໍ່ເຕັ້ນບາດ ໝໍກໍເລີຍວ່າບໍ່ມີຫົວໃຈ ນີ້ໂຕອ່ອນບໍ່ມີຫົວໃຈ. ເອົ້າເນາະ ຊ່າງເປັນແທ້ແບບນີ້ ກໍເຄີຍບໍ່ ແບບນີ້ມັນກໍເຄີຍມີເຄສແບບນີ້ບໍ່? ຄືບໍ່ເຄີຍເຈີແທ້ແບບນີ້. ແລ້ວຂ້ອຍກໍຖາມໝໍໄປຢູ່ ໝໍກໍວ່າມີຫຼາຍ ແຕ່ສ່ວນມາກກະຊິລຸ. ອໍ ສ່ວນຫຼາຍນີ້ຊິລຸທ້ອງ ຊິລຸອອກເລີຍ ລຸອອກເລີຍ. ແມ່ນ ບໍ່ຍັງ. ເພິ່ນຢ້ານເຮົາບໍ່ເຂົ້າໃຈ ເພິ່ນກໍເລີຍບັນຍາຍກ່ຽວກັບໝາກມ່ວງ ປຽບທຽບໝາກມ່ວງກຳລັງຈໍ່ຊັ້ນລະວ່າ. ມັນກຳລັງຊິໃຫຍ່ແລ້ວ ບັດນີ້ບັດມັນບັດເປັນມິດເປັນແມງຊະບັດນີ້ນະ ປະມານນັ້ນແຫຼະ ແລ້ວກໍຫຼົ່ນລ່ວງລົງໄປເລີຍ ປະມານນີ້ນະ. ນີ້ກໍຄືກັນ ນີ້ກໍ ຄ້າຍໆວ່າຍັງບໍ່ທັນສຸກຊ້ຳບໍ່? ແມ່ນ ກໍເລີຍຍັງບໍ່ທັນສຸກ ບໍ່ທັນໄດ້ແກ່ຊ້ຳນະ ມັນທັນໄດ້ຫຍັງ ທັນໄດ້ໃຫຍ່ຊ້ຳນະ. ທຽບໃສ່ໝາກມ່ວງກໍໄດ້. ມັນບໍ່ມີຫົວໃຈ ມັນກໍຊິເລີ່ມເຫຼືອງ ເລີ່ມແຫ້ວລົງຫັ້ນແຫຼະ ລ່ວງໂລຍໄປແຫຼະ ຄືວ່າປະມານນັ້ນແຫຼະ. ສະແດງວ່ານີ້ແບບພາຍໃນ 2 ເດືອນນີ້ຍັງໄວເຕີບໂຕນີ້ບໍ່ປົກກະຕິເນາະ? ບໍ່. ໂອ້ ແຕ່ວ່າເບິ່ງຮ່າງກາຍລາວກໍຄືວ່າຍິ້ມແຍ້ມແຈ່ມໃສ ກໍຄືວ່າຕຸ້ຍພີຢູ່ເດ້ປ້າລາວກໍ. ບໍ່ໄດ໋ ແຕ່ວ່າໜ້າຕາລາວເປັນຕຸ່ມໄດ໋. ກະໜ້າຕາເກີດຕຸ່ມ. ແມ່ນ ເປັນຕຸ່ມ ນຳໜ້າຜາກເປັນຕຸ່ມ. ໜ້າຕາລາວກໍບໍ່ໄດ້ສົດໃສນັ້ນແຫຼະ ມັນກໍຄ້ຳໆເລີຍ. ຄັນເວົ້າວ່າເລື່ອງໜ້າຕາເກີດຕຸ່ມນີ້ກະ ຕາມທີ່ເຄີຍເຫັນປະສົບການມານີ້ກະ ໜຶ່ງມານີ້ເລືອດຕົກຄ້າງເນາະ. ສິ່ງບໍ່ດີມັນຊິອອກມາໃນໜ້າຕາປະມານນີ້ນະ. ເລືອດອອກແລ້ວກໍເລີຍປຶກສາກັນ ແລ້ວກໍພາກັນໄປກວດເບິ່ງມື້ວານນີ້ເນາະ. ແມ່ນ. ຢູ່ເຊໂນເຮົານີ້ບໍ່? ຢູ່ໃສນະ? ຢູ່ເຮືອນອັນທ່ານໝໍບຸນໂຮມເພິ່ນເດ້ ໝໍໃຫຍ່ເພິ່ນນີ້ແຫຼະ. ໂອ້ຍ ກໍສຸດນຳຫັ້ນແລ້ວຊະ. ແຕ່ວ່າ ເພິ່ນກໍບໍ່ໄດ້ເວົ້າ ເພິ່ນເວົ້າຄຳດຽວເລີຍ ມີແຕ່ດຸຢ່າງດຽວ ມີແຕ່ສ່ວນດຸເລີຍແຫຼະລາວວ່າ ບໍ່ໄດ້ມີຫຍັງມາກມາຍເດ້. ເພິ່ນກໍປຶກສານັ້ນ ສ່ວນມາກກະ ຄຳວ່າປະໃຫ້ມັນດຸເອງນີ້ກະເລືອດຊິອອກຫຼາຍແລ້ວ. ມີທາງດຽວ ມີທາງດຽວ ຄືຕອນນີ້ເພິ່ນແນະນຳແບບໃດສະ ທາງແພດໝໍ? ແນະນຳໃຫ້ໄປຫາໝໍເພິ່ນແຫຼະ ຄຳວ່າໃຫ້ເພິ່ນອອກກະ. ເພາະວ່າເຮົາເຮັດອັນນ່າແທ້ງຈັ່ງຊີ້ນີ້ກໍຊິເສຍເລືອດຫຼາຍເນາະ. ຄັນມັນແທ້ງເອງລະຊິເສຍເລືອດຫຼາຍ. ແທ້ງເອງເສຍເລືອດຫຼາຍ. ແມ່ນ ສ່ຽງຕົວນີ້. ແຕ່ວ່າມື້ເຊົ້ານີ້ກໍລາວສົ່ງຮູບມາໃຫ້ເບິ່ງ ເລືອດອອກເປັນກ້ອນເລີຍ. ເພາະມື້ເຊົ້ານີ້ບໍ່? ແມ່ນ ປະມານ 6 ໂມງ 7 ໂມງແຫຼະ. ປາ ທ່ຽງຄືນກໍອອກ ມື້ຄືນນີ້ກໍໄດ້. ໂອ້ ມັນຍັງຄືອອກຕະຫຼອດແທ້ເນາະ. ແມ່ນ ຊ່ວງນີ້ອອກຖີ່ໆ ຊ່ວງນີ້. ມັນສັນຊາດຕະຍານບໍ່ຄ່ອຍດີປານໃດເດ້ແບບນີ້. ເລືອດກໍບໍ່ຄ່ອຍງາມ. ເຮັດຈັ່ງໃດສະບາດນີ້ ຊິພາກັນໄປກວດເບິ່ງອີກລອບໜຶ່ງບໍ່ ຢູ່ມຸກພຸ້ນບໍ່ ຫຼືວ່າຢູ່ໃສ ໄປກວດເບິ່ງອີກບໍ່? ຈັກຍັງບໍ່ຮູ້ນຳປ້າຢູ່ ດຽວຍັງທັນໄດ້ຂຶ້ນໄປຫາລາວຢູ່. ເປັນຈັ່ງໃດ ໄປເບິ່ງເນາະ ລາວຍັງອັນນັ້ນຢູ່ບໍ່ຈັກ. ຈະໂທຖາມກັນນີ້. ຖາມເບິ່ງ ຄັນວ່າຍັງບໍ່ແນ່ໃຈກະໄປກວດເບິ່ງອີກ. ວ່າຊິໄປອັນຕຣາຊາວເບິ່ງອີກຢູ່. ເອົາເພື່ອຄວາມໃຫ້ 100% ຫັ້ນແຫຼະ ເພາະວ່າຢ້ານວ່າເອົາກວດເທື່ອດຽວກໍຍັງວ່າຍັງບໍ່ເຂົ້າໃຈ ຍັງວ່າລັງເລ ກະຖາມຜູ້ລາວເອງຫັ້ນແຫຼະ ໄປກວດເບິ່ງອີກ. ໄປອັນຕຣາຊາວເບິ່ງໃຫ້ແນ່ໃຈກ່ອນແຫຼະ. ແຕ່ວ່າເນາະ ປົກກະຕິກໍເນາະ ຢູ່ໆກໍເລືອດດຳ ເລືອດຂີ້ໄດ້ອອກເນາະ ທີ່ວ່າ ເອົ້າ ເລືອດປະຈຳເດືອນລ້າງໜ້າລູກບໍ່ວະ ພາກັນເວົ້າກັນຕອນແລກ. ເປັນມື້ວານ ເປັນມື້ວານນີ້ ແລ້ວກໍໄປກວດມື້ວານນີ້ເລີຍບໍ່? ເພາະວ່າກ່ອນໜ້ານັ້ນກໍເຫັນອອກຢູ່ ແຕ່ວ່າບໍ່ຫຼາຍຫັ້ນນະ ພໍດີແບບນ້ອຍໆຫັ້ນນະ ແຕ່ມື້ວານນີ້ມັນອອກສອງເທື່ອ ມັນເລີ່ມອອກຫຼາຍຫັ້ນນະ. ກໍເລີຍມາປຶກສາກັນ ມາຖາມກັນບາດນີ້. ລ່າສຸດ ແລ້ວໄປແລ້ວ ມື້ເຊົ້ານີ້ກໍອອກເນາະ. ອອກຖີ່ຢູ່ຊ່ວງນີ້. ໂອ້ ຈັກຮູບກໍມີຢູ່ ຊິໃຫ້ບອກວ່າຈັ່ງໃດ? ຢ່າແຫຼະ ມີແຕ່ວ່າອະທິບາຍນີ້ກໍເຂົ້າໃຈແລ້ວແຫຼະ ມີແຕ່ວ່າປອດໄພທາງອັນຜູ້ເປັນແມ່ນີ້ແຫຼະເນາະ ເຮົາເວົ້າເລື່ອງຄວາມປອດໄພກະ ແລ້ວມັນເປັນມາແຈ້ງເຕືອນສັນຍານແບບຊີ້ກະ ເວົ້າບໍ່ເຄີຍເຮັດ ບໍ່ເຄີຍພົບເຈີຈັກເທື່ອເນາະ ເຈີແບບຊີ້ກະ. ແມ່ນ ບໍ່ເຄີຍເທື່ອໃດເນາະ. ສ່ວນຫຼາຍກະເຮົາມີແຕ່ທ້ອງ ແລ້ວກະມີແຕ່ຄອດໃຫຍ່ລ້ຽງມາແບບຊີ້ ບໍ່ເຄີຍເຈີແບບນີ້ທາງຄອບຄົວ. ອັນນີ້ເພິ່ນເວົ້າວ່າບໍ່ມີຫົວໃຈເດ້ວະ ເດັກນ້ອຍບໍ່ມີຫົວໃຈເດ້ ຫາຫົວໃຈບໍ່ມີ. ແນະນຳທາງດຽວໄດ້ແຕ່ໃຫ້ໄປຫາໝໍ ແບບໃຫ້ເພິ່ນເອົາອອກໃຫ້ຫັ້ນແຫຼະ. ຖ້າວ່າມັນລຸອອກເອງນີ້ ມັນກໍຊິມີສ່ຽງກ່ຽວກັບແຮ່ພ້ອມ ອະໄລປະມານນະ ມັນກໍຊິອັນຕະລາຍຕໍ່ແມ່ຊັ້ນນະ. ໂອ້ ເພິ່ນກໍຊິເວົ້າປະມານນີ້ແຫຼະ. ບໍ່ ນີ້ທາງແພດເພິ່ນກະ ເພິ່ນຜ່ານມາ ເພິ່ນກະໃຫ້ຄຳແນະນຳເນາະ ກໍຖືວ່າບອກມາເບິດຫັ້ນແຫຼະ ມີແຕ່ຕັດສິນໃຈກັບຊຸມເຮົາເອງຊັ້ນເນາະ ບັດນີ້. ອັນນີ້ເພິ່ນປຶກສາກັນແລ້ວ ແຕ່ວ່າຖາມວ່າດຸບໍ່ ມັນດຸລະ ດຸ 100% ແລ້ວອະ. ບໍ່ໃຫຍ່ລະ. ຄັນຊິເວົ້າກໍແບບເອົາຈົບງ່າຍໆເດ້ນີ້ ບໍ່ສາມາດເກີດເປັນຊີວິດໄດ້ເນາະ. ແມ່ນ. ກໍຖາມເພິ່ນຢູ່ວ່າ ເອົ້າ ໝໍ ແຕ່ວ່າມີໂອກາດໃຫຍ່ບໍ່? ບໍ່ໃຫຍ່ລະວ່າ ເຄີຍເຫັນຫຼາຍລາຍ ສ່ວນມາກບໍ່ໃຫຍ່ລະ ມີແຕ່ດຸອອກຢ່າງດຽວລະ. ເພາະວ່າອັນເລືອດອອກນີ້ຄືສັນຍານນີ້ນະ ສັນຍານເຕືອນແລ້ວ. ເພາະວ່າທີແລກຄົນດຸລູກກັນເນາະ ບໍ່ຈັກເນາະ ບໍ່ໄດ້ໄປກວດຊີ້ເນາະ. ປະມານນີ້ແຫຼະ ຂ້ອຍວ່າໄດ໋ ພໍຮູ້ມາແລ້ວກະ ໜ້າຈະກ່ຽວກັບຫຼາຍໆເຄສທີ່ເຮົາ ແບບວ່າ ທີ່ເພິ່ນຮ້ອງວ່າດຸລູກແຫຼະ ບໍ່ຮູ້ສາເຫດປະມານເດືອນສອງເດືອນຈັ່ງຊີ້ເນາະ. ແມ່ນໆ ແລ້ວຈັ່ງຮູ້ສາ ແລ້ວຈັ່ງຮູ້ວ່າປະມານສອງສາມເດືອນແລ້ວວ່າລູກເປັນຫຍັງຊັ້ນຈັ່ງຊີ້ນະເນາະ ໃນທ້ອງໃນໄສ້ມັນເປື່ອຍມັນຫຍັງ. ແມ່ນໆ. ເອົາຊະເນາະ ດຽວຂຶ້ນໄປ ອັນນີ້ຍັງຢູ່ເຮືອນຢູ່ບໍ່ຊະຕອນນີ້ນະ? ປັ່ນຜ້າຢູ່ ຊັກຜ້າຢູ່. ແຕ່ທາງປ້າກໍຄືວ່າແຫຼະເນາະ ຈິດໃຈຍັງບໍ່ແຂງແຮງປານໃດ. ລອງເບິ່ງ ປຶກສາກັນເບິ່ງ ໄດ້ ເຮົາກໍໄດ້. ຈັກໃຊ່ ຂ້າລຸງເທີບໍ່ໄດ້ພໍ້ກັນບໍ່? ຢູ່ນີ້ແຫຼະນີ້. ຢູ່ຂ້າງຫ້ອງ ບໍ່ໄດ້ມາບໍ່ນີ້? ຈັກເລີຍ ບໍ່ຈັກເລີຍ ຕ້ອງໂທຖາມຄຸຍເອງເດ້. ເນາະ ຢ້ານວ່າເວົ້າກັນຊີ້ດອກ. ບໍ່ ລາວຍັງຢູ່ໃນ ໄອ້ເພິ່ນຢູ່ຫ້ອງບ່ອນນີ້ແຫຼະ ອອກມາກ່ອນເລີຍ. ຕ້ອງຖາມຄຸຍກັນເອງເດ້ ໂຕນີ້ເຮົາບໍ່ສາມາດແນະນຳຖາມໄດ້ ຕັດສິນໃຈເອງ. ບໍ່ວ່າຈະມາຖາມກັນຊີ້ດອກ ກໍໄດ້ຖາມເບິ່ງ. ຈະໄດ້ເບິ່ງ ຄັນວ່ານັ້ນກໍ ຄັນວ່າລາວຊິເມືອກໍຊິເມືອມື້ນີ້ ຄັນວ່າຟ້າວ ບໍ່ຍາກດອກ ຈັ່ງໃດກໍໄດ້ດອກ. ແຕ່ເນາະ ຖາມເບິ່ງນີ້ແລ້ວ. ເຂົາບອກວ່າກໍຊິວ່າໄດ້ຫຼາຍໄດ້ຊັ້ນເນາະ ຢ່າເວົ້າຢ່າງຫຼາຍນະ ກໍໄດ້. ບໍ່ ເວົ້າທາງຜູ້ເປັນຜົວຫັ້ນແຫຼະເນາະ. ອັນນີ້ກໍທາງເບິ່ງນີ້ແຫຼະ ມັນ ຄັນວ່າບໍ່ອັນນັ້ນຈັ່ງໃດກໍແຈ້ງໂທມາບອກເດີ. ຟັງໄວ້ນັ້ນນີ້ກໍໄດ້ ດຽວຂຶ້ນໄປຫາລາວກ່ອນ. ຖາມລາວເບິ່ງກ່ອນ ລາວບໍ່ໄຫວອັນນີ້ກໍຈັ່ງນັ້ນແຫຼະ ພາກັນ ຊິພາກັນເມືອ. ງານນີ້ລາວກໍຢູ່ຢູ່ຫະ ລາວກໍເນາະ ຍາກນຳແມ່ລາວແດ່ຫັ້ນນະ ຄັນຊິວ່າໄປຫາໝໍຫາຫຍັງກໍໄດ້. ລາວຢາກປວດນຳຫຼາຍ ລາວເມື່ອຍລາວກໍໄດ້. ແລ່ນນຳຄົນປ່ວຍນີ້ເມື່ອຍຢູ່ແລ້ວ ເຮົາເຂົ້າໃຈແລ້ວທີ່ຜ່ານມານີ້. ເຂົ້າໃຈກັນດີຢູ່ໂຕນີ້ນີ້. ວານນີ້ກໍມັນຄ່ຳແລ້ວ ວານນີ້ພາກັນອອກໄປປະມານ 3-4 ໂມງນີ້ແຫຼະ. ອັນນີ້ກໍໄດ້ ທີ່ວ່າຊິບໍ່ອອກໄປແຫຼະ ທາງເປື້ອນເນາະ ກໍເຫັນທ່າມັນບໍ່ດີ ກໍຈະເອົາຄວາມໝັ້ນໃຈ ກໍໄດ້ພາກັນອອກໄປວານນີ້. ຢ້ານພາເພິ່ນລົ້ມຫັ້ນແຫຼະ ກໍເລີຍຄິດນ້ອຍຄິດໃຫຍ່ຢູ່ ນີ້ກໍຊິພາອອກກະ ຄົນທ້ອງຄັກແຕ່ວ່າ ນີ້ແຕ່ວ່າທ້ອງລາວກໍບໍ່ໃຫຍ່ເນາະ ທ້ອງນັ້ນນີ້. ໃຊ່ດອກ ມື້ນີ້ແດດຢູ່ ມື້ນີ້ຄືເຫັນແດດອອກຢູ່. ໃຊ່ຢູ່ ມືດຈື່ຄືຢູ່ທາງນີ້. ເອົ້າ ກໍຖາມກັນຢູ່ປ້າ ແຕ່ວ່າ 2 ເດືອນປາຍນີ້ເປັນຈັ່ງໃດ ແຕ່ວ່າກະໂດກກະເດບຂຶ້ນຢູ່ບໍ່ວະ ມັນຍັງບໍ່ເຫັນ ເພິ່ນວ່າ. ມັນຕ່າງແຕ່ໂຕນີ້ແຫຼະ. ການພັດທະນາການທາລົກມັນບໍ່ມີເຄື່ອນໄຫວເນາະ. ແມ່ນ ແຕ່ເກົ່າ 2 ເດືອນມັນກໍເລີ່ມເຫັນເດ້ເນາະ ເລີ່ມເວລານອນຫງາຍມັນກໍເລີ່ມເຫັນເດ້ເນາະ 3 ເດືອນຊັດເຈນແມ່ນບໍ່? ອັນນີ້ແຫຼະ ນີ້ກໍຖາມຍັງສະໝ້ອຍສະໝ້ອຍຢູ່ ແມ່ເຊີກໍແຊວຢູ່ມື້ນັ້ນກໍໄດ້ ຈັກເດືອນປ້າຄືຍັງບໍ່ເຫັນຫຍັງຢູ່ ວ່າຊັ້ນນະ. ພາກັນແຊວກັນເດ້. ມາ. ມາອີກແລ້ວຝົນນີ້ ໂອ້ ໂພດແຫຼະນີ້. ຕົກຢູ່ກີ້ນີ້ກໍຫາມັນຫາແດດມາອີກແຫຼະ. ແດດແລ້ວກໍມືດໄດ້ຈັກໜ້ອຍແຫຼະ ມືດໄປມືດມາຢູ່ນີ້ແຫຼະ. ເປັນໄດ້ຊິກິນເຂົ້າກິນນ້ຳ? ກິນກະຍາກ ເວົ້າຄືເກົ່າຫັ້ນແຫຼະ ລູກຂີ້ກະຕຶກຄືເກົ່າຫັ້ນແຫຼະ. ກະຕຶກບໍ່? ຊິເວົ້າກັບລູກ ຕຶກຫຼາຍເດີ. ເຈັບຄໍໃນຮ້ອນໃນຄືເກົ່າຫັ້ນແຫຼະ ໂລກປະຈຳໂຕຄືເກົ່າຫັ້ນແຫຼະ. ບໍ່ໄດ້ນອນເດິກບໍ່? ບໍ່ໄດ້ນອນເດິກ ບໍ່ໄດ້ກ່ຽວ. ມື້ນັ້ນໄປກິນນ້ຳໝາກພ້າວສອງຕຸກພຸ້ນນະ ນ້ຳໝາກພ້າວ ນ້ຳໝາກພ້າວຫອມ. ກິນ ລອງກິນເບິ່ງ ມັນແຊບ ແລ້ວຊິຊື້ເມືອຝາກລູກເມຍວ່າ ໄປກິນສອງຕຸກເດີ ວ່າມື້ນັ້ນນ້ຳໝາກພ້າວເຂົາເຈົ້າສົ່ງມາແຕ່ໄທ ເຂົາເຈົ້າມາຂາຍ ລອງກິນເບິ່ງ ແຕ່ມັນກໍຫອມຢູ່ແລ້ວເດ້ ນ້ຳໝາກພ້າວຫອມເດ້ເນາະ. ກິນສອງຕຸກ ຮ້ອນໃນ ຮ້ອນໃນມາບາດນີ້ ຕິ້ນເປື່ອຍ. ໃສ່ນ້ຳຕານເຈົ້າບໍ່? ໜ້າຈະມີສ່ວນແຫຼະ ຖ້າວ່ານ້ຳພ້າວສົດນີ້ ມັນຊົງຊິເປັນໄປບໍ່ໄດ້ດອກ ມັນຊົງຊິບໍ່ນີ້ລະ ຢ້ານເຂົາເຈົ້າປະສົມນ້ຳຕານນຳແຫຼະ ເພາະວ່າເຂົາເຈົ້າເຮັດຂາຍ. ລົດຊາດມັນກໍກິ່ນ ລົດຊາດມັນກໍກິ່ນຫອມຄືໝາກພ້າວຫອມແຫຼະ ແຕ່ວ່າມັນຈະຫວານໆ. ຢ້ານກ່ຽວກັບນ້ຳຕານເດີ. ແມ່ນ ເພາະວ່າຮ້ອນໃນ ເພາະວ່າຄືຮ່າງກາຍນີ້ ຈະກິນພວກຂອງຫວານຫຼາຍນີ້ບໍ່ໄດ້ເລີຍ ຮ້ອນໃນເດ້ ກິນຂອງຫວານນີ້ຄືກັນ ກໍໄດ້ມາກິນພວກຂອງຫວານນີ້ກິນບໍ່ໄດ້ ກິນສົ້ມນີ້ກໍຍັງມີບັນຫາຢູ່ ກິນສົ້ມ ວ່າກິນນ້ຳກໍກິນຢູ່ ນ້ຳກໍກິນຫຼາຍຢູ່ ແຕ່ມັນ ຖ້າມັນຊິຜິດນະ ອັນພະຍາດກັບໂຕນີ້ນະບໍ່ຖືກກັນ ກັບກ່ຽວກັບຂອງຫວານ. ຫວານຫຼາຍນີ້ຊິຮ້ອນໃນ ຍັງບໍ່ທັນໄດ້ກິນເຂົ້າຢູ່ ມັນກິນບໍ່ໄດ້ ສ່ວນຫຼາຍມີແຕ່ຊື້ນົມມາກິນຊື່ ອື່ນລົງບໍ່ໄດ້. ເຂົ້າຕົ້ມເຂົ້າຫຍັງຫັ້ນແຫຼະ ບໍ່ໄດ້ກິນບັດນີ້. ກິນເຂົ້າຕົ້ມ ນ້ຳຮ້ອນນ້ຳແຫ້ນໄປແຫຼະ ສົດໄປແຫຼະ. ນ້ຳຮ້ອນຍັງເປື່ອຍເດີ. ເອົານ້ຳອຸ່ນນ້ຳຫຍັງນີ້ແຫຼະ ເພາະມັນອັນນີ້. ເອີ ກໍນັ້ນແຫຼະ ກິນນ້ຳທຳມະດາແລ້ວ ໄດ້ກິນນ້ຳອຸ່ນ. ເອົາສະຫຼົບເຜົາລີ້ນເຈົ້າຂອງໄດ້ແລ້ວກະ. ມັນບໍ່ໝາດ ບໍ່ໄດ້ໝາດບໍ່? ໂອ້ ໃຄຮ້ອນໝາດ ເຈົ້າຮ້ອນໃນເລີຍ ເຈົ້າຊິໄປກິນຂອງຮ້ອນ. ເອົາແລ້ວ ຕົ້ມນ້ຳກິນມື້ຄືນນີ້ ຕອນນີ້ເນາະ ພໍຊິວ່ານອນຮ້ອນໝົດຄືນ. ຕົວເອງຮ້ອນໃນກໍຕ້ອງຫາກິນແນວເຢັນພຸ້ນລະວ່າ. ຮ້ອນໃນບໍ່ໄປກິນຂອງຮ້ອນ ມັນກໍຊ້ຳຕື່ມ ແລ້ວ. ບໍ່ ກັບເຈັບຄໍນຳນີ້ເດ້ ມັນສອງຢ່າງ. ກໍນັ້ນແຫຼະ ຂອງພວກນີ້ນະ ພວກເຈັບຄໍເຈັບຫຍັງນະ ເຈົ້າຢ່າເວົ້າວ່ານ້ຳຮ້ອນໝາດກໍໄດ້ ມີແຕ່ມັນຊິລວກເປື່ອຍນະ. ໂອ້ຍເນາະ ຊັ້ນເດີຊັ້ນ. ເຈົ້າກໍບໍ່ເຫັນບໍ່ໄກ່ນະ ເວລາຖືກນ້ຳຮ້ອນນະ. ຂົນຄຸເລີຍຫວາ? ຕ້ອງໄປຫາກິນພວກຜົນລະໄມ້ເຢັນ ພວກເຊັ່ນ ໝາກແກ້ວມັງກອນນີ້ກໍທາດເຢັນບ້າງນີ້ກໍ ໝາກໂມພວກ ແລ້ວກໍພວກນ້ຳຫັ້ນແຫຼະ ຄັນບໍ່ກິນເຢັນແທ້ ກິນນ້ຳເປົ່າທຳມະດານີ້ແຫຼະ. ພວກເຢັນນະ ມັນຈະທຳໃຫ້ໝາດ ພວກເຢັນນະ. ເຫັນບໍ່ ເຮົາແຊ່ຫັ້ນແຊ່ນີ້ ມັນຍັງໝາດເຂົ້າໄປໂລດ. ຢາກໄດ້ຮາກອັນນັ້ນໄດ໋ ດຽວນີ້ ພວກກ່ຽວກັບໝາດໆນະ ມາແຊ່ກິນ ມັນໝາດໄວ. ມັນໝາດບໍ່? ເອີ ພວກຮາກເປືອກ ຮາກຫຍັງ ຮາກໄມ້ ຮາກຫຍັງນະ ພໍດີມັນໝາດໄວ ມັນເຊົາໄວ. ທີ່ສ່ຽນເດ້? ທີ່ສ່ຽນ ອັນເຂົາເຈົ້າຄ້ຽວໝາກນີ້ບໍ່? ແມ່ນແລ້ວຊັ້ນເນາະ. ໝາກຢູ່ໄວ້ ແຊ່ໃສ່ນ້ຳກິນກ່ອນ. ໂອ້ ຊິສ່ຽງ. ຢາປ້າຍປາກໃສ່ກໍບໍ່ເຊົາບໍ່? ໃສ່ຢູ່ເບິດສອງຖົງເດ້ ຍັງຄືເກົ່າຢູ່. ມັນຄັນບໍ່ເຊົາເອງໄດ້ ຈັກເປັນຫຍັງ ໂລກອັນນີ້ ໂລກປະຈຳຕົວນີ້ ເວົ້າຍາກ. ເຈົ້າ ເຈົ້າກິນນ້ຳຮ້ອນຢູ່ຊັ້ນ ຊິເຊົາເອງຢູ່ແລ້ວ. ລອງກິນອີກເລີຍ. ໂອ້ຍ ວ່ານອນຮ້ອນເບິດຄືນມື້ຄືນນີ້. ໂອ້ຍເນາະ ສັດ. ພວກໄອຕິມມາເດ້ ກໍກິນໄດ້ຄືກັນ ພວກເຢັນນີ້ກະ. ໂອ້ຍ ແລ້ວແຫຼະນີ້ ຄົນບໍ່ມັກແນວນີ້ຊ້ຳ. ເພາະວ່າທຳໃຫ້ແຜນໝາກມັນເຊົາໄວ. ບໍ່ າຊິເປັນຫວັດເພີ່ມອີກແລ້ວບາດນີ້. ອາກາດຍັງເປັນຄຶ້ມໆ ຟ້າຝົນຍັງຕົກຊ້ຳ. ຢານັ້ນກໍກິນຢູ່ຫາບໍ່ເຊົາຕິ? ແມ່ນ ກິນຢູ່ ກິນມື້ລະສອງແຄບຊູນຕາມເພິ່ນບອກຫັ້ນແຫຼະ ເຊົ້າແລງ 4 ເມັດ ຢາແກ້ຮ້ອນໃນ. ຜິດນຳໂຕນີ້ແຫຼະ. ກໍຟັງເບິ່ງ. ຜິດນຳໂຕບິນນ້ຳຮ້ອນນີ້ແຫຼະ. ເພາະວ່າຊ່ວງທ່ຽງວານນີ້ຄືວ່າຊິເລີ່ມໂອເຄແລ້ວ ບັດຕົກຕອນແລງມາບັດເຈັບມາອີກ. ຮະ ເປັນຫຍັງ? ເວົ້ານຳ ຈົ່ມນຳໄປແດ່ແຫຼະ ພໍມີແນວເວົ້າແນວວ່ານີ້ແຫຼະ. ໂອ້ ເຫັນບໍ່ ເວົ້າກໍບໍ່ມີແນວວ່າເນາະ. ເວົ້າເລື່ອງຜູ້ນັ້ນ ເວົ້າເລື່ອງຜູ້ນີ້ແຫຼະນະ ເຮັດຈັ່ງໃດມີແນວເວົ້າແດ່. ເອົາຫັ້ນແຫຼະເນາະ ມີແຕ່ວ່າດຽວເອົາໄວ້ສ່ຳນີ້ກ່ອນຊະ ດຽວມີຫຍັງເພີ່ມເຕີມແລ້ວໂທມາບອກເດີ. ແຈ້ງກັນບອກຍືດໆແດ່ເດ້ ຄັນວ່ານັ້ນກະ. ໂອ້ເນາະ ແຈ້ງບອກ ຄືວ່າແລ້ວ ຢູ່ໄກຫຼາຍກໍບໍ່ຢາກໂທປານໃດເດ້ເນາະ ສຸກເສີນເດ້ຊະວ່າ. ເອົາ ກໍແລ້ວແຕ່ຊະເນາະ ໂທຫາໜ່ວຍກູ້ໄພ. ວ່ານັ້ນແຫຼະ ຫາກັນໄປເອງກັນນີ້ແຫຼະ. ແລ້ວມີຫຍັງກໍຈັ່ງວ່າກັນບອກກັນ. ໂອເຄ. ອ່ະ ດຽວເຮັດວຽກເລີຍກໍໄດ້ ເບິ່ງກ່ອນ ດຽວຊິໄປຫາກິນເຂົ້າກ່ອນ. ເອົາໄປນຳ ປັດໄປນຳເຮືອນກັນນີ້ລະ ເອົາໄປນຳ ເຮັດວຽກໄປນຳ. ມັນຍັງແລ້ວ ໃຄດອກ ມັນຈັ່ງແລ້ວຊະເນາະ. ນັ່ງເວົ້າຊື່ໆ ມັນບໍ່ແລ້ວເດ້ເນາະ. ໂອ້ ໜ້າໃຈກໍຢາກໄປນຳເອື້ອຍຢູ່ນີ້ລະ. ເອື້ອຍກໍຢາກປັດນະ ຜ້າກໍຢາກຕາກ ແລ້ວຈັກເຮັດໃດ ກໍເລີຍປັດໄປນຳເພື່ອນກໍໄດ້. ແຕ່ແນວຢາກເຮັດເນາະ. ມີແຕ່ແນວຢາກເຮັດ. ເອົາ ດີແລ້ວ ດີແລ້ວເນາະ. ໂອເຄ ໂອເຄ ລາຊະເດີ ບາຍບາຍ. ບາຍບາຍ. ເອົາ ຕາມນັ້ນລະພີ່ນ້ອງເນາະ ໂທມາຢ້ຽມຢາມຖາມຂ່າວນຳກັນເນາະ ມີຫຍັງກະພູດຄຸຍແຈ້ງໃຫ້ພີ່ໃຫ້ນ້ອງຕິດຕາມຮັບຮູ້ນຳກັນເນາະ ເລື່ອງລາວ. 2 ເດືອນທີ່ແລ້ວກະໄດ້ຮັບຂ່າວດີເນາະ ຊິມີເພີ່ມມາອີກຄົນໜຶ່ງເນາະ ສຳລັບທາງປ້າມີລຸງເຮີມພີ່ນ້ອງເນາະ ແຕ່ວ່າມາມື້ນີ້ ມື້ວານນີ້ກະເລືອດອອກ ແລ້ວກະມື້ຄືນນີ້ກໍອອກປະມານທ່ຽງຄືນ ແລ້ວມື້ເຊົ້ານີ້ກໍອອກອີກ ອອກມາຕະຫຼອດຖີ່ໆນະພີ່ນ້ອງເນາະ. ເອົາ ອາການແບບນີ້ກະບໍ່ຮູ້ແບບໃດພີ່ນ້ອງເນາະ ສຳລັບທາງໝູ່ຊຽງກະພາຍໃນຄອບຄົວພີ່ນ້ອງເອີຍເນາະ ມີແຕ່ວ່າເຮົາຮູ້ ຮັບຮູ້ນຳກັນ ແລ້ວກະມີແຕ່ວ່າຫາແພດຢ່າງດຽວຫັ້ນແຫຼະພີ່ນ້ອງເນາະ ເພື່ອຄວາມປອດໄພທາງຜູ້ເປັນແມ່ເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດ ດຽວທາງໝູ່ຊຽງມາແຈ້ງພໍ່ແມ່ພີ່ນ້ອງຮູ້ໄດ້ຊາບນຳກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ດຽວຫາກິນເຂົ້າກິນນ້ຳກ່ອນບາດນີ້ເນາະ ຟ້າຝົນກໍຕົກ ຍັງບໍ່ທັນຢຸດທັນຢ່ອນ ຢຸດແລ້ວກິນນີ້ ແຕ່ວ່າມາອີກແລ້ວເນາະພີ່ນ້ອງເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ. ຢາກເຈັບດິ້ນແດ່ຈັກໜ້ອຍພີ່ນ້ອງເນາະ ເວົ້າກໍບໍ່ຄ່ອຍຊັດຄ່ອຍນີ້ປານໃດເນາະ. ເອົາ ພໍ້ກັນໃໝ່ເນາະ.